ວ່າ ຂ້ອຍໄປທ່ຽວງານວັດໄດ້ຫຼາຍວັດ ບໍ່ເຫັນບ່ອນຝາກລົດນະທຸກຄົນ. ເອົາໄປເບິ່ງໃນວັດ ວັດນີ້ກຳລັງມາຄັ້ງແລກຄືກັນເດ້ທຸກຄົນ. ຂ້ອຍກຳລັງມາຄັ້ງແລກໃນຊີວິດຄືກັນເດ້ວັດ. ແຕ່ຢູ່ຂ້າງນອກນີ້ຊິມີເຫຼົ້າມີເບຍຂາຍນະທຸກຄົນ. ໂອ້ຍ ແຕ່ວ່າເອົາເຂົ້າໄປໄດ້ ເອົາເຂົ້າໄປໄດ້. ແມ່ນໆ ແຕ່ຢູ່ໃນ ອໍ ຢູ່ໃນວັດເພິ່ນບໍ່ໃຫ້ຂາຍ. ແມ່ນ ຢູ່ໃນວັດເພິ່ນບໍ່ໃຫ້ຂາຍ. ຊື້ຢ່າງນີ້ໄປກິນໄດ້ ແມ່ນບໍ່? ອໍ ໃສ່ແອລກໍຮໍແລ້ວ ເດີນໄດ້ແລ້ວ. ມ່ວນນີ້ມັນຕ້ອງເດີນດ້ວຍແອລກໍຮໍນະທຸກຄົນ. ມີຂາຍເຫຼົ້າຄືກັນນະ ມີ 10 ບາດຕິດໂຕນີ້. ສັດມະແລງ ອາຫານບ້ານເຮົາ. ເຫັນຄືກັນນະວ່າປະເທດໄທຊິມີຂໍທານ ເພິ່ນຊິບໍ່ໃຫ້ຂາຍ. ເອີວ່ະ ມັນໜ້າແປກວ່ະ. ເພິ່ນອາດຊິຄິດວ່າເພິ່ນຊິຄົງວ່າ. ສະບາຍດີ ຂ້ອຍກຸ້ງໄວລຸ້ນຂາຍຝັນ. ມື້ນີ້ພາພີ່ພານ້ອງມາເບິ່ງບັນຍາກາດງານບຸນປະເທດໄທນະທຸກຄົນ. ບຸນປະເທດໄທບໍ່ຄືກັນກັບບຸນປະເທດບ້ານຂ້ອຍເດ້. ປະເທດບ້ານຂ້ອຍນີ້ມັນຊິແບບ ມັນຊິມີວົງດົນຕີ ມີເຫຼົ້າ ມີເບຍ ແຕ່ຢູ່ນີ້ບໍ່ຮູ້ວ່າຊິມີຫຍັງ. ດຽວຂ້ອຍຊິພາໄປເບິ່ງ. ແຕ່ຕອນນີ້ຂ້ອຍແປກໃຈຕົງທີ່ວ່າ ຂ້ອຍໄປທ່ຽວງານວັດໄດ້ຫຼາຍວັດ ບໍ່ເຫັນບ່ອນຝາກລົດນະທຸກຄົນ. ແຕ່ວ່າມາຢູ່ນີ້ມີບ່ອນຝາກລົດ ມີຫຍັງ ບັນຍາກາດຢູ່ທາງເຂົ້າເຮືອນກັບບ້ານເຮົາເລີຍ. ແຕ່ອັນນີ້ເພິ່ນຝາກຢູ່ເຮືອນເດ້ທຸກຄົນ ເພິ່ນບອກ ເພິ່ນຝາກຢູ່ເຮືອນ ເພິ່ນເຮັດຢູ່ເຮືອນເລີຍ. ບໍ່ຄືແບບແຖວບ້ານເຮົາ ຖ້າບ້ານເຮົາມັນຊິເປັນແບບ ຖ້າຢູ່ ສປປ ລາວ ເພິ່ນຊິເຮັດແບບ ເປັນຢູ່ໃນວັດເນາະ ເປັນເຮັດແລ້ວ ແລ້ວເອົາເຂົ້າວັດນະ. ແຕ່ອັນນີ້ເພິ່ນເຮັດເປັນສ່ວນໂຕນະທຸກຄົນ ເຮັດເປັນສ່ວນໂຕ ເພິ່ນຮັບຝາກ ຮັບປະກັນຄືກັນ. ອັນນີ້ຄືທາງເຂົ້ານະທຸກຄົນ 20 ບາດ 20 ບາດທຸກຄົນ. ນີ້ບັນຍາກາດ ໄປ ເດີນທາງເຂົ້າໄປເບິ່ງໃນວັດ. ວັດນີ້ກຳລັງມາຄັ້ງແລກຄືກັນເດ້ທຸກຄົນ. ຂ້ອຍກຳລັງມາຄັ້ງແລກໃນຊີວິດຄືກັນເດ້ ວັດ ວັດສິລິນທອນ ຢູ່ຈັງຫວັດສະໝຸດສາຄອນນະທຸກຄົນ. ໄປ ໂອ້ ບັນຍາກາດ ຄົນກໍຫຼາຍຫຼາຍ. ມື້ນີ້ເປີດງານມື້ແລກທຸກຄົນ ວັນທີ 14 ກຸມພາ. ຈັກຊິ 14 ກຸມພາຫາ 18 ແມ່ນບໍ່? ຂ້ອຍນີ້ບໍ່ມີດອກ 14 ກຸມພາ ມີແຕ່ວັນທີ 16 ກັບວັນທີ 1 ເທົ່ານັ້ນແຫຼະຂ້ອຍອະ. ສິ່ງທີ່ຂ້ອຍພູມໃຈອະ ມີແຄ່ວັນທີ 1 ກັບວັນທີ 16 ຂ້ອຍພູມໃຈ. ໝາກທຸລຽນ ໝາກທຸລຽນ ໂລລະ 120 ບາດ. ມາທ່ຽວງານວັດ ເວົ້າງ່າຍໆ ຢູ່ເຂດບ້ານນອກກໍວ່າໄດ້ເນາະທຸກຄົນ ເພາະວ່າມັນຢູ່ທົ່ງໄຮ່ທົ່ງນານະ. ແຕ່ຢູ່ຂ້າງນອກນີ້ຊິມີເຫຼົ້າມີເບຍຂາຍນະທຸກຄົນ. ໂອ້ຍ ແຕ່ວ່າເອົາເຂົ້າໄປໄດ້ ເອົາເຂົ້າໄປໄດ້. ແມ່ນໆ ແຕ່ຢູ່ໃນ ອໍ ຢູ່ໃນວັດເພິ່ນບໍ່ໃຫ້ຂາຍ. ແມ່ນ ຢູ່ໃນວັດເພິ່ນບໍ່ໃຫ້ຂາຍ ຊື້ຢ່າງນີ້ໄປກິນໄດ້ ແມ່ນບໍ່? ອໍ ຂາຍເປັນຂວດ ເປັນຂວດ ແກ້ວໜຶ່ງ 70 70 ເອົາບໍ່? ເອົາບໍ່? ເອົາທີ່ລາວເດີ ເອົາເທົ່າໃດ? ສາມເນາະ. ເອົາສາມແກ້ວ ສາມແກ້ວ ສາມແກ້ວ. ແວະຊື້ແອລກໍຮໍກ່ອນທຸກຄົນ ເພາະວ່າມ່ວນນີ້ມັນຕ້ອງເດີນດ້ວຍແອລກໍຮໍໄດ໋ມ່ວນນີ້. ຄັນບໍ່ມີແອລກໍຮໍນີ້ເດີນບໍ່ໄດ້ເດີມ່ວນນີ້. ແຕ່ຢູ່ບ້ານເຂົາເຈົ້າເບຍແພງນະທຸກຄົນ ເບຍແພງແຮງອີ່ຫຼີວະ. ບ້ານຂ້ອຍນີ້ຂວດລະ 40 ບາດ ບ້ານເຂົາເຈົ້ານີ້ຂວດລະ 70. ມີເງິນບໍ່? ເຮີ້ຍ ຢືມກ່ອນບໍ່ໄດ້ບໍ່ເວີຍ? ຢືມກ່ອນ 100 ໜຶ່ງ ມີບໍ່? ຢືມກ່ອນ 100 ໜຶ່ງ. ມາກັບທີມງານ ບັນຍາກາດນີ້ແຫຼະ ກ່ອນຊິເຂົ້າວັດ. ປົກກະຕິເຮົາໄປຫຼາຍງານເນາະ. ແມ່ນ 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 ປົກກະຕິໄປຫຼາຍງານບໍ່ມີເດ້. ແຕ່ວ່າງານນີ້ເພິ່ນແບບຂາຍ ແຕ່ວ່າຂາຍຂ້າງນອກ ມັນຍັງວ່າຂາຍຂ້າງນອກນະ ຖືວ່າໃນງານບໍ່ມີກໍຖືວ່າຍັງດີຢູ່ນະ. ແມ່ນ ແມ່ນ ແຕ່ວ່າບາງງານເພິ່ນບໍ່ຂາຍເລີຍເດ້. ອັນນີ້ມັນໜ້າແປກ ອັນນີ້ອາດຊິຢູ່ບ້ານນອກຫຼືເປົ່າ? ອາດຈະເປັນໄປໄດ້. ໃຈກັນ ແຕ່ວ່າຮູ້ສຶກຈັ່ງໃດສອງມື້ນີ້ ຄັກບໍ່? ມີເບຍກິນແລ້ວ ຮູ້ສຶກເມົາແລ້ວ ເຂົາເຈົ້າກໍຊື້ຫຼາຍນະທຸກຄົນ ເຂົາເຈົ້າມາ ເຂົາເຈົ້າກໍແວະຊື້ ບັນຍາກາດຄົນກຳລັງມານະທຸກຄົນ. ມື້ນີ້ເປີດງານມື້ແລກນະທຸກຄົນ ຜູ້ໃດຢາກມາກໍຕາມຂ້ອຍມາໄດ້ເນາະ ກຸ່ມໄວລຸ້ນຂາຍຝັນຊິມາຢູ່ນີ້ອີກຫຼາຍມື້ຢູ່ ເພາະວ່າເຊົ່າຫ້ອງໄວ້ຢູ່ ຢູ່ແຖວເຂດອັນນີ້ ມາແລ້ວໄປຮອບໜຶ່ງນະ ຢູ່ເນາະ ແຕ່ຖ້າຂ້າມສະພານຝັ່ງນັ້ນໄປຫັ້ນເປັນຂອງກະທຸກແປນ ຂອງສະໝຸດສາຄອນເບິດ. ແມ່ນຄ່ະ. ອໍ ຄວາມຮູ້ເລັກໆນ້ອຍໆ. ອັນນີ້ຄືອັນລາວມາພໍ້ລາວບໍ່ ຫຼືຈັ່ງໃດ ເວົ້າລາວກັນຈວດໆເລີຍ. ລາວອາດຊິເປັນຄົນອີສານ. ຄົນອີສານຈ້ະ. ອໍ ເອີ ມັນງ່າຍ. ດຽວຂ້ອຍໄດ້ແລ້ວບໍ່? ລີໂອ ລີໂອເບີດຄັບ. ຮະ? ລີໂອເບີດນີ້ລະ ລີໂອເບີດຄັບ ເປັນໄງຊ່າງ? ລີໂອທັງສາມ ລີໂອທັງສາມ ໄມ່ໃຊ່ລີໂອໝົດ. ໂອ້ my god ລີໂອເບີດ. ອໍ ເພິ່ນຈ່າຍ ເອົາໃຫ້ເພິ່ນເງິນ. ໄປໄດ້ເບຍຢູ່ຝັ່ງເບຍ ມັນກໍພໍໆປານກັນແຫຼະກັບບ້ານເຮົາ ແຕ່ວ່າມັນແພງ. ແມ່ນ 70 ບາດ. ໂອ້ຍ 70 ບ້ານເຮົາ 40 ບາດ. ລັງໜຶ່ງ 12 ຂວດ ລັງໜຶ່ງ 12 ຂວດນີ້ປະມານ 400. ເບຍຢູ່ບ້ານບໍ່ແຊບດອກ. ເບຍລາວ ເບຍລາວ ເບຍຂອງຄົນຈິງໃຈເດ້ ເຈົ້າເຄີຍກິນແລ້ວບໍ່? ລ້ຽງເຊັບມາໃຫ້ມັນຄູ່ກັນ ເພາະວ່າເອົາເງິນເພິ່ນ ສປ ແມ່ນໆໆ ສປ ສປ ລາວ ແມ່ນໆ ສປ ລາວ. ທາງຢາກຝາກບໍ່ ຕິດຕາມຊ່ອງທາງໃດນີ້? ຢາກຝາກຮ້ານເຈເລັກນີ້ແຫຼະຄັບ. ເຈເລັກຈຳຕັງນີ້ຄັບ. ຮ້ານເຈເລັກ ເຈເລັກຈຳຕັງ ຂາຍເບຍ ຂາຍ ຂາຍຂະໜົມເນາະ. ເປີດຢູ່ນີ້ຕະຫຼອດ. ເປີດຢູ່ຕະຫຼອດ. ໄປໆ ອໍ ໄປ ໄປທຸກຄົນ ໄດ້ແອລກໍຮໍແລ້ວ ເດີນໄດ້ແລ້ວ ມ່ວນນີ້ມັນຕ້ອງເດີນດ້ວຍແອລກໍຮໍນະທຸກຄົນ. ນີ້ຄືບັນຍາກາດ ມີຂາຍເຫຼົ້າຄືກັນນະທຸກຄົນ ມີຂາຍເຫຼົ້າຄືກັນນະ. ໂອ້ ແຕ່ຍັງມີຂໍທານຢູ່ນະທຸກຄົນ ຂະໜາດວ່າປະເທດທີ່ພັດທະນາແລ້ວເດ້ ຍັງມີຂໍທານມາຢູ່ເດ້ທຸກຄົນ ແຕ່ປະເທດລາວນີ້ບໍ່ຄ່ອຍເຫັນນະທຸກຄົນ. ນີ້ ກະຄົນເຮົາເນາະ ມັນເລືອກເກີດບໍ່ໄດ້ເນາະທຸກຄົນ ມີ 40 ບາດຕິດໂຕນີ້. ສິ່ງທີ່ເຮົາໃຫ້ໄປ ເຮົາກໍບໍ່ຮູ້ດອກວ່າເພິ່ນຊິເອົາໄປຊື້. ແຕ່ວ່າເຫັນເພິ່ນແບບຂໍກໍຕ້ອງໃຫ້ນະທຸກຄົນ ແບບຂ້ອຍກໍບໍ່ໄດ້ເປັນຄົນໃຈບຸນດອກ ແຕ່ວ່າກໍໃຫ້ເພິ່ນ ເຫັນເພິ່ນຂໍ ເພາະວ່າມີນ້ຳໃຈຫັ້ນນະ. ຕອນນີ້ເຂົ້າມາໃນພື້ນທີ່ໃນວັດແລ້ວນະທຸກຄົນ. ວັດສິລິນທອນນະທຸກຄົນ ວັດສິລິນທອນ. ໂອ້ ເຈົ້າກໍຍ່າງກວນໂພດ ເຈົ້າຫຼາຍລົດຖູຂ້ອຍໄປເລີຍວ່າ. ຢູ່ນີ້ສ່ວນມາກຊິມີແຕ່ພະມ້ານະທຸກຄົນ ຄົນລາວກັບຄົນໄທນີ້ນະຊິຍາກ ສ່ວນມາກຊິມີແຕ່ພະມ້າ. ໂອ້ ເຂົາເດີນງານເຂົ້າມາກໍຊິເຫັນແລ້ວນະທຸກຄົນ. ຕຳບັກຖົ່ວ ຕຳບັກແຕງ ມີຄົບ ໂດຍສະເພາະແມ່ນອາຫານສັດມະແລງ ອາຫານບ້ານເຮົາ ອາຫານບ້ານຂ້ອຍ ຂ້ອຍກິນເບິດ ຂ້ອຍມາແລງ ກິນເບິດທຸກຢ່າງ ຕັກແຕນ ແມງມັນ ກິນເບິດ ຈິລໍ ຈິລໍກໍມີນະທຸກຄົນ ຈິລໍ ຈິ້ງຫຼີດ ດັກແດ້ ຍັງມີຄົບເບິດ. ປະເທດໄທເພິ່ນຊິຂາຍແນວນີ້ນະ. ຄົນຫຼາຍ ຄົນຫຼາຍທຸກຄົນ. ອຕ້ານ ຂ້ອຍໄດ້ຍິນແຕ່ແບບເພິ່ນບອກວ່າເພິ່ນປາບປາມເລີຍນະທຸກຄົນ ເພິ່ນບໍ່ໃຫ້ມີນະ ແຕ່ວ່າຂ້ອຍກຳລັງມາເຫັນໃນງານ ຂ້ອຍເຫັນສອງແລ້ວ ເຫັນແລ້ວ ເຫັນເຂົ້າມາຂ້າງໃນ. ຫຼັງຈາກທີ່ເຮົາຍ່າງເຂົ້າມາເນາະ ຫຼັງຈາກເຮົາຝາກລົດແລ້ວ ແລ້ວກໍພາໄປເບິ່ງຮ້ານ ເອົາອາຫານ ຮ້ານກັບເຂົ້າ ເຂົ້າມາພາຍໃນກໍຊິປະມານນີ້ນະທຸກຄົນ ເຈົ້າຢ່າແນມບໍ່ໄດ້ຜູ້ສາວ ແຊວ ແຊວເຂົາເຈົ້າຫຼິ້ນ ກໍຊິມີປະມານນີ້ນະທຸກຄົນ ແຕ່ວ່າຄົນນີ້ຍອມຮັບເລີຍວ່າງານວັດປະເທດໄທນີ້ຄົນຫຼາຍນະ ມັນຄ້າຍໆກັບງານວັດປະເທດຂ້ອຍນະ ປະເທດຂ້ອຍນີ້ ຖ້າເປັນງານວັດໃຫຍ່ໆ ຢ່າງເຊັ່ນ ພະທາດໂພນ ພະທາດອີຮັງ ແລ້ວກໍເປັນນາດູ ແລ້ວກໍເປັນຢ່າງເຊັ່ນໃນວັດພູ ຄົນຊິຫຼາຍແນວນີ້ນະ ແຕ່ວ່າປະເທດໄທນີ້ງານວັດແຄ່ນ້ອຍໆ ແຕ່ກໍຄົນນີ້ສະມາຫຼາຍ ຂອງກິນຫຼາຍເນາະ ຂອງກິນນີ້ຫຼາຍ ຍອມຮັບເລີຍວ່າຂອງກິນນີ້ສຸດໆເລີຍ ຂອງກິນ ສຸດສາຍເລີຍ ແມ່ນ ມານີ້ບໍ່ຫິວ ຫຼັງຈາກທີ່ຂ້ອຍຝາກລົດແລ້ວກໍຍ່າງເຂົ້າມານີ້ ມີແຕ່ກັບເຂົ້າ ແນວຢູ່ແນວກິນນີ້ມີຄົບ ນີ້ນະ ບັນຍາກາດ ວົງດົນຕີເຂົາເຈົ້າຄືບໍ່ມີວະ? ຮະ? ວົງດົນຕີເຂົາເຈົ້າໄປໃສ? ມັນອາດຊິບໍ່ຮອດມື້ຫຼືເປົ່າ ເວົ້າແລ້ວ ບໍ່ໄດ້ ບ້ານເຮົາປົກກະຕິວົງດົນຕີຕ້ອງມາກ່ອນເດ້ ມື້ແລກເລີຍແມ່ນບໍ່? ຄົນຊິບໍ່ໄດ້ຍ່າງແນວນີ້ເດ້ ເຂົາໄປຄອນເສີດມາຕົວະ ເມົາແປເມົາແປດຕົວະ ແຕ່ເປັນຫຍັງຢູ່ປະເທດໄທຄົນເຂົາເຈົ້າແບບບໍ່ມີຄົນລົງວົງດົນຕີເນາະ ມັນອາດຊິເປັນແບບວ່າກົດໝາຍເພິ່ນເຄັ່ງຄັດນະ ເວົ້າແລ້ວ ໂອ້ ແນວນັ້ນບໍ? ແມ່ນ ເພາະກົດໝາຍບ້ານເຮົານີ້ ມັນອາດຊິບໍ່ທຽບເທົ່າປະເທດໄທ ແຕ່ວ່າການດື່ມເຫຼົ້າ ການເມົາສຸລານີ້ ມັນເປັນວັດທະນະທຳຢູ່ແລ້ວໃນບ້ານເຮົາ ໂອ້ ບ້ານເຮົານີ້ດື່ມເຫຼົ້າສຸລານີ້ເປັນວັດທະນະທຳ ແມ່ນ ແລ້ວຂ້ອຍຄິດວ່າເດ້ ເອົ້າ ກໍຈະສັງເກດວ່າງານດົງງານດອງ ກິນນີ້ຈົນເຕັມທີ່ ໂອ້ ເຈົ້າກໍສັງເກດ ແຕ່ວ່າແປກນະ ເຮົາເຂົ້າມາຕອນແລກ ເຂົາເຈົ້າບອກໃຫ້ຊື້ຢູ່ຂ້າງນອກ ແມ່ນ ເພາະຢູ່ຂ້າງໃນບໍ່ມີຂາຍ ເຂົາເຈົ້າວ່າ ແມ່ນ ເຮີ້ຍ ງານບຸນປະເທດໄທຄືບໍ່ມີເຫຼົ້າເບຍຂາຍຢູ່ຂ້າງໃນ ຄືຢູ່ໃນວັດນີ້ເພິ່ນຊິບໍ່ໃຫ້ຂາຍ ເອີ ວ່າ ມັນໜ້າແປກວ່າ ເພິ່ນອາດຊິຄິດວ່າເພິ່ນຊິຄົງວັດທະນະທຳໄວ້ວ່າ ທຳບຸນ ທຳບຸນ ໂອ້ ແນວນັ້ນບໍ ຊິບໍ່ໃຫ້ມີບາບ ຈັ່ງໃດບັນຫານະ ມັນກໍເລີຍວ່າເຂົ້າມານີ້ ມັນກໍເລີຍຊິມີແຕ່ຮ້ານກັບເຂົ້າ ແຕ່ວ່າເຮົາຊື້ຂ້າງນອກມາກິນໄດ້ເນາະ ກິນຂ້າງໃນໄດ້ ແຕ່ວ່າຢູ່ຂ້າງໃນບໍ່ມີຂາຍ ບໍ່ມີຂາຍ ເອີ ວ່າ ປະເທດໄທ ເມືອງໄທ ສຸດຍອດຈິງໆ ແປກບໍ່ ແປກບໍ່ ແປກ ແປກ ບໍ່ ເຈົ້າວ່າ ແປກ ຖ້າບ້ານເຮົານີ້ເຂົ້າມານີ້ ໂອ້ຍ ໂອ້ ດົນຕີ ບ້ານເຮົານີ້ຂາຍຕັ້ງແຕ່ໜ້າປາກຊອຍຈົນຮອດພຸ້ນແລ້ວ ໂອ້ ດົນຕີພຸ້ນແລ້ວ ແມ້ແຕ່ຮ້ານຂາຍຕຳບັກຫຸ່ງກໍຍັງມີ ແມ່ນ ສຸດຍອດອີ່ຫຼີ ຍັງວ່າບ້ານເຮົາ ແຕ່ວ່າປະເທດໄທນີ້ ເພິ່ນຊິແບ່ງໂຊນເລີຍ ນີ້ ເຫັນບໍ່ ສຸດອີ່ຫຼີແມ່ນບໍ່? ນີ້ແຫຼະ ຄລິບນີ້ ປີນີ້ກໍພາທຸກຄົນມາເບິ່ງໃນພາຍໃນງານເນາະ ຂ້ອຍຍັງບໍ່ທັນໄດ້ພາທຸກຄົນເຂົ້າໄປເບິ່ງໃນພະອຸໂບສົດ ດຽວ EP ຕໍ່ໄປ ດຽວຂ້ອຍຊິພາທຸກຄົນເຂົ້າໄປເບິ່ງເນາະ ຄລິບນີ້ມັນກໍແບບວ່າ ພາທຸກຄົນມາເບິ່ງ ກໍມັນກໍຊິຍາວໄປແລ້ວເດ້ ທຸກຄົນຊິຫາວ່າເບື່ອນະ ກໍເລີຍພາທຸກຄົນມາເບິ່ງແບບບັນຍາກາດຄົນ ເປີດງານມື້ແລກ ຍັງຢ້ຳວ່າເປີດງານມື້ແລກ ແຕ່ວ່າຄົນຍັງຫຼາຍຫຼາຍ ວັດສຸລິນທອນ ນະຄອນປະຖົມ ແລ່ນເຂົ້າມາເປັນກະເສມ ແລ້ວກະ ບິກຊີອ້ອມໃຫຍ່ ລ້ຽວຊ້າຍເຂົ້າມາເລີຍ ຂ້າງຕະຫຼາດພັນລ້ານ ເຂົ້າມາກະຊິເຫັນແລ້ວເນາະ ມື້ນີ້ເປີດງານມື້ແລກແມ່ນບໍ່ ມາແລ້ວ ແມ່ນໆ 14 ກຸມພາ ວັນວາເລັນທາຍ ແຕ່ສຳລັບຂ້ອຍ 14 ກຸມພາ ມັນບໍ່ສຳຄັນ ບໍ່ສຳຄັນເທົ່າກັບວັນທີ 16 ກັບວັນທີ 1 ເອີ ເອົາ ຈັດໄປ ສຸດສຳລັບຂ້ອຍອະ ຂ້ອຍຄົນຂາຍແຮງງານ ຂ້ອຍບໍ່ໄດ້ຄົນຂາຍຄວາມຮັກ ເອີ ເອົາ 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 ຄລິບນີ້ EP ນີ້ກໍພາທຸກຄົນມາເບິ່ງບັນຍາກາດ ວັດສຸລິນທອນ ເປີດງານວັນແລກ ຄລິບນີ້ EP ນີ້ກໍບໍ່ມີຫຍັງຫຼາຍເນາະ ຄັນເວົ້າຜິດພາດປະການໃດໄປກໍຂໍໂທດຂໍອະໄພໄວ້ ນະ ທີ່ນີ້ ຄລິບນີ້ EP ນີ້ກໍຂໍກ່າວຄຳວ່າ ສະບາຍດີ ສະຫວັດດີຄັບ.